ທຳມະຊາດເດີ ບ້ານເຮົາ ກົບກິນເດືອນ ຄ່ຳຄືນ ມື້ນີ້ມື້ 15 ຄ່ຳເນາະ 15 ຄ່ຳ ເດືອນ 4 ມື້ເຮັງເນາະ ບ້ານເຮົານະ. ມານີ້ ອ້າຍຢາກເຫັນກົບກິນເດືອນນະ. ອັນນີ້ແມ່ນຖ່າຍປາກົດການຂອງທຳມະຊາດເດີ ບ້ານເຮົາ ກົບກິນເດືອນ ຄ່ຳຄືນ ມັນຈະຄ່ອຍໆຄາຍອອກມາ ຄາຍອອກມາ ມັດເງິນເດ້ ມັດເງິນເດ້. ເປັນຫວັດ ເປັນຫວັດໄດ້ໜ້ອຍໜຶ່ງ. ທຳມະຊາດ ແມ່ນ ອອກມາໜ້ອຍໜຶ່ງ. ກົບກິນເດືອນ. ມື້ນີ້ມື້ 15 ຄ່ຳເນາະ 15 ຄ່ຳ ເດືອນ 4 ມື້ເຮັງເນາະ ບ້ານເຮົານະ ມື້ 15 ຄ່ຳ ເດືອນ 4 ລາວ ມື້ເຮັງ ມີຫາເຫັນເດ້ ປາກົດການທຳມະຊາດ ກົບກິນເດືອນ. ເອົາໄວ້ອີກຕື່ມ 372 ປີ ອີກຕື່ມວ່າໜຶ່ງມາເດີ ປີ 2028 ຕິ ປາກົດການຄືວ່າປີ 2028. ປາກົດການທຳມະຊາດເນາະ ກົບກິນເດືອນ ເບິ່ງນຳກັນເດີ ເບິ່ງນຳກັນເດີພີ່ນ້ອງເດີ. ມັດເງິນ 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 ມັດຄຳ ຫຼັ່ງມາເຮມາ ຫຼັ່ງມາເຮມາເດີ. ຄັ້ງແລກ ປີແລກເລີຍ ໄດ້ເຫັນ ເຈົ້າກະຊ່າງຖ່າຍເນາະ ຜູ້ນ້ອຍໆນີ້ນະ. ງັບ ເບິດເລີຍ ວິບເລີຍ. ຈັ່ງໃຫ້ກະແຈ້ງ. ອອກຝັ່ງນີ້ອີກ ປາກົດການທຳມະຊາດ ກົບກິນເດືອນ ເຕັມ ອອກມາເຕັມໜ່ວຍເລີຍບັດນີ້ນະ. ເຕັມແລ້ວກະບຶດໜຶ່ງກະມືດອີກ ບຶດໜຶ່ງກະແຈ້ງອີກ. ເຖົ້າແກ່ບູຮານກະວ່າສັງເກດດີໆນີ້ເປັນຄືອັນປາກກົບນະ ບ່ອນກິນຫັ້ນນະ ລິບອອກລິບເຂົ້າ ລິບອອກລິບເຂົ້ານະ. ຄືວ່າ ຄືແທ້ ຄືວ່ານີ້ ປາກົດການທຳມະຊາດ ດົນໆເຫັນເທື່ອໜຶ່ງ. 5 ເມັດ ຄາບລະ 5 ເມັດ. ມານີ້ ອ້າຍຢາກເຫັນກົບກິນເດືອນນະ ເຄີຍເຫັນບໍ່? ຂ້ອຍຫາກະເຫັນນີ້ນະ ບໍ່ເຫັນຈັກເທື່ອ. ຂ້ອຍເຫັນນະ.